ຄຸນທາດປະຕິວັດຂອງນັກຕໍ່ສູ້ປົດປ່ອຍຊາດ ຂອງປະທານສຸພານຸວົງ ໄດ້ຮັບການຝຶກຝົນຫຼໍ່ຫຼອມຈາກສະໜາມຮົບຕໍ່ສູ້ຕ້ານການຮຸກຮານຂອງພວກລ່າເມືອງຂຶ້ນຝຣັ່ງ ເພື່ອປ້ອງກັນຕົວເມືອງທ່າແຂກ. ດ້ວຍນ້ຳໃຈຮັກຊາດອັນດູດດື່ມ, ທ່ານສຸພານຸວົງໄດ້ຈັດຕັ້ງກຳລັງປະກອບອາວຸດຄືນໃໝ່ ເພື່ອສືບຕໍ່ເຄື່ອນໄຫວຕໍ່ສູ້. ທ່ານຍັງຍຶດໝັ້ນຕໍ່ອຸດົມການຕໍ່ສູ້ປົດປ່ອຍຊາດ. ທ່ານສຸພານຸວົງໄດ້ຮຽກໂຮມກອງປະຊຸມໃຫຍ່ຜູ້ແທນແນວລາວອິດສະຫຼະທົ່ວປະເທດ ໃນວັນທີ 13 ສິງຫາ ປີ 1950. ກອງປະຊຸມໃຫຍ່ໃນຄັ້ງນີ້ໄດ້ເລືອກເອົາທ່ານສຸພານຸວົງເປັນປະທານຄະນະກຳມະການສູນກາງແນວລາວອິດສະຫຼະ ແລະ ທັງເປັນນາຍົກລັດຖະມົນຕີຂອງລັດຖະບານລາວຕໍ່ຕ້ານ. ນັບຕັ້ງແຕ່ນັ້ນເປັນຕົ້ນມາ, ຂະບວນການຕໍ່ສູ້ປົດປ່ອຍຊາດຂອງປະຊາຊົນລາວເຮົາ ຈຶ່ງໄດ້ມີການນຳພາທີ່ຖືກຕ້ອງ ແລະ ມີການເຄື່ອນໄຫວເປັນເອກະພາບໃນທົ່ວປະເທດ. ທ່ານສຸພານຸວົງໄດ້ກາຍເປັນຄັນທຸງເຕົ້າໂຮມປະຊາຊົນລາວບັນດາເຜົ່າ, ນັກສຶກສາ, ປັນຍາຊົນ ແລະ ຊັ້ນຄົນຕ່າງໆ, ນັບທັງວົງເຊື້ອເຈົ້າເຂົ້າຢູ່ໃນໂຮມແຫ່ງຊາດ. ທ່ານສຸພານຸວົງຖືເອົາຄວາມສາມັກຄີລະຫວ່າງຊົນຊາດຊົນເຜົ່າ ບໍ່ສະເພາະແຕ່ແມ່ນແຜນນະໂຍບາຍ, ແຕ່ຫາກແມ່ນຄວາມຮຽກຮ້ອງຕ້ອງການພາວະວິໄສຂອງການປະຕິວັດ. ເພື່ອປະຕິບັດຕາມແນວຄິດ ແລະ ອຸດົມການດັ່ງກ່າວ, ທ່ານສຸພານຸວົງໄດ້ກິ້ງເກືອກລີເລືອນຳຂະບວນການຕໍ່ສູ້ປະຕິວັດຂອງມະຫາຊົນ, ໂດຍອີງໃສ່ຖານທີ່ໝັ້ນເຂດປົດປ່ອຍທີ່ແໜ້ນແກ່ນ. ທ່ານໄດ້ໃຊ້ຊີວິດແບບສາມັນຊົນທົ່ວໄປຮ່ວມກັບຜູ້ນຳຜູ້ອື່ນໆ, ອາໄສຢູ່ໃນຖ້ຳຫີນ ແລະ ເອົາຖ້ຳເປັນບ່ອນເຮັດວຽກ, ເປັນບ່ອນຄົ້ນຄວ້າວຽກງານຮ່ວມກັບຜູ້ນຳຜູ້ອື່ນໆ, ເປັນບ່ອນປະຊຸມໃນການວາງແຜນ, ວາງນະໂຍບາຍຕ່າງໆຂອງຂະບວນການຕໍ່ສູ້ປະຕິວັດ, ອັນໄດ້ສ້າງໃຫ້ປະຊາຊົນໄວ້ເນື້ອເຊື່ອໃຈ ແລະ ເຊື່ອໝັ້ນຕໍ່ການນຳພາຂອງແນວລາວຮັກຊາດ. ນອກຈາກນັ້ນ, ທ່ານຍັງໄດ້ລົງໃກ້ຊິດຕິດແທດຮ່ວມກັບພໍ່ແມ່ປະຊາຊົນ, ບັນດາຊົນຊາດຊົນເຜົ່າ ໃນການອອກແຮງງານສ້າງເສັ້ນທາງ, ສ້າງຊົນລະປະທານ. ເປັນວ່າຝ່າຍສຸພານຸວົງ ເອີ້ນວ່າຝ່າຍໂຕນີ້ ເປັນວ່າເລີ່ມສ້າງແຕ່ປີ 1968 ເລີ່ມຕົ້ນ 69 ກຳລັງສ້າງ ປີ 70 ແລ້ວແມ່ນສຳເລັດ ແລ້ວມີເປັນວ່າການນຳແມ່ນວ່າທ່ານສຸພານຸວົງ ເປັນວ່າຜູ້ມາຊີ້ນຳ ແລະ ມາຂຸດນຳອີ່ຫຼີເນາະ. ເຮົາກໍ ເຮົາກໍເຫັນ ກໍໄດ້ຮ່ວມງານ ກໍໄດ້ຢູ່ໝໍນັ້ນລະ ເອີ້ນວ່າຊັ້ນ ເວລາຂຸດຫັ້ນນະ ກໍເຫັນວ່າທ່າທີຂອງເພິ່ນກໍແບບກຳມະກອນດອກ ເພິ່ນນັ້ນນະ ບໍ່ແມ່ນແບບອົດອົງທະນົງຕົວເລີຍ ເພິ່ນກະນຸ່ງໂຕກຳມະກອນ ແລະ ມັດແພອາບນ້ຳນີ້ແຫຼະ ແພລາຍອາບນ້ຳ. ທ່ານໄປຮ່ວມກອງປະຊຸມຂອງບັນດານັກຮົບ, ຢ້ຽມຢາມອ້າຍນ້ອງທະຫານທີ່ຮັກສາປິ່ນປົວຢູ່ຕາມຖ້ຳຕ່າງໆ, ເຮັດໃຫ້ບັນດານັກຮົບ ແລະ ປະຊາຊົນບັນດາເຜົ່າມີຈິດໃຈອຸ່ນອຽງຕໍ່ການນຳພາ. ພາຍໃນຖ້ຳໄດ້ຖືກດັດແປງໃຫ້ເປັນເຮືອນຢູ່, ມີຫ້ອງນອນ, ຫ້ອງຮັບແຂກ, ຫ້ອງຄົ້ນຄວ້າ. ໃນໄລຍະສົງຄາມອັນດຸເດືອດ, ເພິ່ນຍັງເອົາຖ້ຳເປັນບ່ອນເຮັດວຽກສ່ວນຕົວ, ຄົ້ນຄວ້າທິດສະດີການເມືອງ, ອ່ານປຶ້ມ ແລະ ຕີພິມດີດສ່ວນຕົວ. ຍາມເວລາວ່າງ, ເພິ່ນກໍມັກອອກກຳລັງກາຍຢູ່ຕໍ່ໜ້າຖ້ຳ, ຫຼິ້ນກິລາຮ່ວມກັບອ້າຍນ້ອງປ້ອງກັນ. ໃນວັນສຳຄັນຕ່າງໆ, ເພິ່ນກໍຍາດເອົາເວລາໄປຮ່ວມວັນເດັກນ້ອຍ. ທ່ານແມ່ນໃຫ້ຄວາມສຳຄັນເປັນພິເສດຕໍ່ເດັກນ້ອຍ, ເພາະບັນດາເດັກນ້ອຍໃນເວລານັ້ນ ກໍຄືອະນາຄົດຂອງການປະຕິວັດລາວ, ຄືຜູ້ສືບທອດພາລະກິດ. ນອກຈາກນັ້ນ, ທ່ານ ສຸພານຸວົງ ພ້ອມກັບໝູ່ຄະນະນຳຂອງແນວລາວຮັກຊາດ ໄດ້ໂຄສະນາ, ສຶກສາອົບຮົມ, ປຸກລະດົມນ້ຳໃຈຮັກຊາດຂອງມະຫາຊົນ ແລະ ໃຊ້ຄວາມຮັກແພງເພື່ອຈູງໃຈມະຫາຊົນເຂົ້າຮ່ວມຂະບວນການປະຕິວັດ, ເຮັດໃຫ້ປະຊາຊົນບັນດາເຜົ່າ, ບັນດາຊັ້ນຄົນຕ່າງໆ ເຕົ້າໂຮມກັນເຂົ້າເປັນກຳລັງ ນັບມື້ນັບຫຼວງຫຼາຍ ແລະ ເຂັ້ມແຂງ. ທ່ານ ສຸພານຸວົງ ໄດ້ປະກອບສ່ວນຊີ້ນຳນຳພາໃນການກໍ່ສ້າງແນວທາງຍຸດທະສາດຂອງພັກ. ທ່ານໄດ້ຄົ້ນຄວ້າເຖິງແນວຄິດຈິດຕະສາດຂອງປະຊາຊົນບັນດາເຜົ່າ, ສະຫຼຸບເປັນທິດສະດີ ແລະ ນຳເອົາລະບົບທິດສະດີດັ່ງກ່າວເຂົ້າໄປໃນແນວທາງນະໂຍບາຍຂອງພັກ. ແນວລາວຮັກຊາດທີ່ທ່ານ ສຸພານຸວົງ ເປັນປະທານນັ້ນ ເນື້ອແທ້ແມ່ນການຈັດຕັ້ງທຳອິດທີ່ສ້າງເງື່ອນໄຂໃຫ້ຄວາມສາມັກຄີລະຫວ່າງຊົນຊາດຊົນເຜົ່າ, ແມ່ນບ່ອນສູນລວມແຫ່ງກ້ອນກຳລັງສາມັກຄີຂອງປະຊາຊົນເຜົ່າຕ່າງໆ, ແມ່ນບ່ອນເຕົ້າໂຮມຄວາມມຸ່ງມາດປາດຖະໜາຂອງຊາດ. ແຕ່ປີ 1950 ຫາປີ 1956 ແນວລາວຮັກຊາດໄດ້ໃຫ້ກຳລັງແຮງຂອງຊາດເປັນການກະທຳຕົວຈິງ, ຕີເອົາໄຊຊະນະພວກລ່າເມືອງຂຶ້ນ. ພາຍຫຼັງທີ່ມີການເຊັນສັນຍາເຊີແນວປີ 1954 ກຳລັງປະຕິວັດສາມາດມີເຂດທີ່ໝັ້ນສອງແຂວງຄື ແຂວງຜົ້ງສາລີ ແລະ ແຂວງຫົວພັນ. ທ່ານ ສຸພານຸວົງ ໄດ້ມີບົດບາດສຳຄັນເປັນພິເສດຕໍ່ການເຕົ້າໂຮມກຳລັງແຮງຂອງຊາດ, ເຊິ່ງນັບທັງຄົນລາວຢູ່ພາຍໃນປະເທດ ແລະ ຕ່າງປະເທດ, ນັບທັງຄົນຊັ້ນສູງຈົນຮອດປະຊາຊົນລາວບັນດາເຜົ່າທຸກຊັ້ນຄົນ. ທ່ານ ສຸພານຸວົງ ເປັນຜູ້ທີ່ມີຄຸນນະທຳອັນສູງສົ່ງຕໍ່ປະເທດຊາດຂອງພວກເຮົາ, ເພາະວ່າເພິ່ນໄດ້ອຸທິດສະຕິປັນຍາເຫື່ອແຮງໃຫ້ແກ່ປະເທດຊາດ, ແມ່ນບໍ່ມີສິ່ງອັນໃດທີ່ຈະປຽບປານໄດ້. ທ່ານ ສຸພານຸວົງນີ້ເພິ່ນເປັນນັກກູ້ຊາດທີ່ເດັດດ່ຽວ ແລ້ວກໍເປັນນັກວິທະຍາສາດ, ເປັນນັກຄົ້ນຄວ້າ ແລ້ວກໍເປັນຜູ້ທີ່ມີຄວາມສາມາດໃນການເຕົ້າໂຮມເອົາຊັ້ນຄົນ ແລະ ທຸກຊົນເຜົ່າ ເພື່ອເປັນກຳລັງສັງລວມເຂົ້າໃນພາລະກິດປົດປ່ອຍຊາດຂອງພວກເຮົາ ແລະ ກໍເພິ່ນເປັນຜູ້ທີ່ມີສາຍຕາອັນກວ້າງໄກຕໍ່ອະນາຄົດຂອງປະເທດຊາດ ແລະ ກໍທັງເປັນແບບຢ່າງອັນດີໃນການປະຕິບັດວຽກງານ, ຈະແມ່ນຢູ່ໃນສະພາບທີ່ຫຍຸ້ງຍາກສັບສົນ ຫຼື ໃນສະພາບທີ່ມີຄວາມສະຫງົບ. ແນວລາວຮັກຊາດ ໂດຍມີທ່ານ ສຸພານຸວົງ ເປັນປະທານ, ໄດ້ໃຊ້ອິດທິພົນຂອງຕົນດຶງດູດເອົາຊັ້ນຄົນຕ່າງໆໃນຕົວເມືອງ. ຈາກນັ້ນ, ອິດທິພົນຂອງແນວລາວຮັກຊາດນັບມື້ນັບໄດ້ຮັບການນິຍົມຈາກປະຊາຊົນໃນຂອບເຂດທົ່ວປະເທດ. ປີ 1957 ພວກລັດຖະບານວຽງຈັນຕ້ອງຍອມຢຸດສູ້ຮົບ ແລະ ເຊັນສັນຍາປະຕິບັດຄວາມປອງດອງຊາດ, ສ້າງຕັ້ງລັດຖະບານປະສົມແຫ່ງຊາດຄັ້ງທີ 1 ໃນບັດເລືອກຕັ້ງເພີ່ມປີ 1958 ໃນແຕ່ລະຄັ້ງ, ທ່ານ ສຸພານຸວົງ ລ້ວນແຕ່ໄດ້ຮັບຄະແນນສຽງສູງສຸດຢ່າງເປັນປະຫວັດສາດ. ພວກຜະເດັດການວຽງຈັນຖືວ່າໄຊຊະນະຂອງແນວລາວຮັກຊາດແມ່ນເປັນໄພອັນຕະລາຍຕໍ່ພວກເຂົາ, ມັນຈຶ່ງມ້າງລັດຖະບານປະສົມຄັ້ງທີ 1. ຮອດວັນທີ 28 ກໍລະກົດ ປີ 1959 ທ່ານ ສຸພານຸວົງ ແລະ ຜູ້ນຳຜູ້ອື່ນໆຂອງຝ່າຍແນວລາວຮັກຊາດ ໄດ້ຖືກຈັບໄປຂັງຢູ່ຄຸກໂພນເຄັງ. ພວກມັນໄດ້ປາບປາມຂະບວນການປະຕິວັດໃນທົ່ວປະເທດ, ປິດລ້ອມກອງພັນທີ 1 ແລະ ກອງພັນທີ 2 ຂອງຝ່າຍປະເທດລາວ, ຫວັງຈະດັບມອດກຳລັງການປະຕິວັດຢ່າງສິ້ນເຊີງ. ແຕ່ສະພາບການບໍ່ເປັນໄປຕາມທີ່ພວກມັນໄດ້ວາງໄວ້. ໃນຄືນວັນທີ 23 ພຶດສະພາ ປີ 1960 ທ່ານ ສຸພານຸວົງ ແລະ ຜູ້ນຳຄົນອື່ນໆ ໄດ້ໂຕນອອກຈາກຄຸກໂພນເຄັງ ກັບຄືນຖານທີ່ໝັ້ນປະຕິວັດໄດ້ຢ່າງປອດໄພ. ການທີ່ຜູ້ນຳໃນລາວຮັກຊາດຫຼຸດພົ້ນອອກມາຫາຊາດ ໄຊຊະນະອັນຍິ່ງໃຫຍ່ ເປັນປະຫວັດສາດ. ພວກເຮົາກໍໄດ້ປະກອບສ່ວນຜົນງານດັ່ງກ່າວນັ້ນ ຈັ່ງມາເຖິງມື້ນີ້ ຈັ່ງໄດ້ບ້ານໄດ້ເມືອງ. ດ້ວຍແນວທາງປະຕິວັດອັນຖືກຕ້ອງ ແລະ ເປັນທຳ, ດ້ວຍກຳລັງແຮງຂອງນະໂຍບາຍມະຫາສາມັກຄີຂອງແນວລາວຮັກຊາດ, ໃນວັນທີ 9 ເດືອນສິງຫາ ປີ 1960 ໄດ້ມີການລັດຖະປະຫານຂອງທະຫານໂດດຈ້ອງກອງພັນທີ 2 ທີ່ວຽງຈັນ ແລະ ໄດ້ແຕ່ງຕັ້ງເອົາເຈົ້າສຸວັນນະພູມມາເປັນນາຍົກ. ທ່ານສຸພານຸວົງໄດ້ຕາງໜ້າໃຫ້ສູນກາງແນວລາວຮັກຊາດ ອອກປະກາດຖະແຫຼງການສະໜັບສະໜູນແນວທາງສັນຕິພາບ, ເປັນກາງ ແລະ ຄວາມປອງດອງຊາດຂອງລັດຖະບານເຈົ້າສຸວັນນະພູມມາ. ວັນທີ 6 ເດືອນເມສາ ປີ 1964 ກອງປະຊຸມໃຫຍ່ແນວລາວຮັກຊາດຄັ້ງທີ 2 ໄດ້ໄຂຂຶ້ນ, ເຊິ່ງມີຜູ້ແທນຂອງທຸກຊົນຊາດຊົນເຜົ່າ ແລະ ທຸກຊົນຊັ້ນເຂົ້າຮ່ວມ. ໃນມື້ອັດກອງປະຊຸມນັ້ນ, ທ່ານສຸພານຸວົງໄດ້ຂຶ້ນກ່າວຕໍ່ກອງປະຊຸມ, ຕ້ອງຮັດແໜ້ນຄວາມສາມັກຄີທົ່ວກອງທັບ, ທົ່ວປວງຊົນ ເພື່ອຕໍ່ສູ້ ແລະ ຕ້ານພວກຈັກກະພັດຕ່າງດ້າວ ພ້ອມດ້ວຍລູກແຫຼ້ງຕີນມືຂອງພວກມັນ. ເພີ່ມທະວີຄວາມສາມັກຄີສູ້ຮົບຢ່າງແໜ້ນແຟ້ນ ລະຫວ່າງແນວລາວຮັກຊາດ ແລະ ກຳລັງເປັນກາງຮັກຊາດ, ໂດຍມີທ່ານຄຳສຸກ ແກ້ວລາ, ທ່ານຄຳອ້ວນ ບຸບຜາ ແລະ ທ່ານເດືອນ ສຸນນະລາດ. ທ່ານໄດ້ຮຽກຮ້ອງໃຫ້ສະມາຊິກແນວລາວຮັກຊາດ, ປະຊາຊົນລາວທົ່ວປະເທດ ຈົ່ງຮັດແໜ້ນຄວາມສາມັກຄີ, ປົກປັກຮັກສາເຂດປົດປ່ອຍໄວ້ໃຫ້ໝັ້ນຄົງ. ເພື່ອເປີດກວ້າງແນວໂຮມຕ້ານຈັກກະພັດຜູ້ຮຸກຮານ. ວັນທີ 24 ຫາວັນທີ 25 ເມສາ ປີ 1970 ກອງປະຊຸມສຸດຍອດຂອງປະຊາຊົນສາມຊາດອິນໂດຈີນ ໄດ້ໄຂຂຶ້ນທີ່ຊາຍແດນລາວ-ຫວຽດນາມ. ຫົວໜ້າຜູ້ແທນຝ່າຍລາວ ນຳໂດຍທ່ານສຸພານຸວົງ, ຝ່າຍຫວຽດນາມ ນຳໂດຍທ່ານຟາມ ວັນດົງ ແລະ ທ່ານຫງວຽນ ຮິວເທາະ, ຝ່າຍກຳປູເຈຍ ແມ່ນນຳໂດຍທ່ານເຈົ້າສີຫະນຸ. ກອງປະຊຸມໄດ້ເປັນເອກະພາບກັນກຳນົດທິດທາງການຕໍ່ສູ້, ເສີມຂະຫຍາຍນ້ຳໃຈມິດຕະພາບ ແລະ ການພົວພັນແບບພິເສດລະຫວ່າງປະຊາຊົນສາມຊາດ. ນັບແຕ່ນັ້ນເປັນຕົ້ນມາ, ອິດທິພົນຂອງລາວ, ຫວຽດນາມ ແລະ ກຳປູເຈຍ ໄດ້ຖືກຍົກສູງຂຶ້ນໃນເວທີສາກົນ. ແນວລາວຮັກຊາດຫຼາຍໆຄະນະໄດ້ອອກເຄື່ອນໄຫວ ແລະ ເຂົ້າຮ່ວມກອງປະຊຸມສາກົນສຳຄັນ ເພື່ອສະແດງເຖິງເຈດຕະນາດີຂອງຝ່າຍແນວລາວຮັກຊາດ. ທ່ານ ພູມີ ວົງວິຈິດ ເລຂາທິການໃຫຍ່ຂອງແນວລາວຮັກຊາດ, ຜູ້ຕາງໜ້າພິເສດທີ່ມີອຳນາດເຕັມຂອງທ່ານສຸພານຸວົງ ໄດ້ເຄື່ອນໄຫວເຂົ້າຮ່ວມກອງປະຊຸມອາຊີອາຟຣິກາທີ່ປະເທດອີຢິບ. ທ່ານໄດ້ຕາງໜ້າໃຫ້ກຳລັງປະຕິວັດລາວ ຂຶ້ນກ່າວຕໍ່ກອງປະຊຸມເຖິງຂະບວນການຕໍ່ສູ້ອັນເປັນທຳຂອງປະຊາຊົນລາວ ຕ້ານການຮຸກຮານຂອງພວກຈັກກະພັດທີ່ມາຮຸກຮານລາວ. ໃນກອງປະຊຸມໄດ້ຈັດໃຫ້ມີການວາງສະແດງຮູບພາບທີ່ບົ່ງບອກເຖິງສົງຄາມອັນໂຫດຮ້າຍທີ່ມີຕໍ່ກຳລັງຮັກຊາດຂອງປະຊາຊົນລາວ. ນອກຈາກນັ້ນ, ທ່ານກໍຍັງໄດ້ເດີນທາງມານະຄອນຫຼວງວຽງຈັນໃນກາງເດືອນມິຖຸນາ ປີ 1970 ເພື່ອປຶກສາຫາລືພິເສດໂດຍກົງຮ່ວມກັບເຈົ້າສຸວັນນະພູມາ ເພື່ອຊອກຫາຊ່ອງທາງແກ້ໄຂບັນຫາລາວຮ່ວມກັນ. ເລີ່ມແຕ່ປີ 1973 ຫາປີ 1975 ແມ່ນໄລຍະການຕໍ່ສູ້ເພື່ອສຳເລັດການປະຕິວັດຊາດປະຊາທິປະໄຕໃນຂອບເຂດທົ່ວປະເທດ. ທ່ານສຸພານຸວົງ ໄດ້ມີບົດບາດຕໍ່ບັນດາຊັ້ນຄົນຕ່າງໆ ທີ່ຢູ່ໃນອຳນາດການປົກຄອງຝ່າຍວຽງຈັນ, ເປັນຕົ້ນແມ່ນມີອິດທິພົນຕໍ່ວົງເຊື້ອເຈົ້າ, ນາຍທຶນແຫ່ງຊາດ, ຂ້າລາຊະການ, ທະຫານ, ຕຳຫຼວດ, ຜູ້ຊົງຄຸນວຸດທິ, ປັນຍາຊົນ, ນັກຮຽນຮູ້, ນັກສຶກສາ. ທ່ານກໍແມ່ນຜູ້ໜຶ່ງໃນຈຳນວນທີ່ເຂົ້າຮ່ວມລັດຖະບານປະສົມຊົ່ວຄາວແຫ່ງຊາດ ແລະ ເຂົ້າຮ່ວມໃນຄະນະມົນຕີປະສົມການເມືອງ. ານສຸພານຸວົງ ໄດ້ຕາງໜ້າເຊີດຊູນ້ຳໃຈຮັກຊາດ ແລະ ຄວາມສາມັກຄີປອງດອງຊາດຂອງທົ່ວປວງຊົນລາວບັນດາເຜົ່າ. ກຳລັງປະຕິວັດໄດ້ຮ່ວມເຊັນສັນຍາວຽງຈັນ ສ້າງຄວາມຖືກຕ້ອງປອງດອງຊາດຄັ້ງທີ 3 ຢູ່ໃນທ່າແຮງສົມບູນ. ຫຼັງຈາກປະຊຸມແລ້ວກໍໄດ້ລົມກັບເພິ່ນ, ເພິ່ນກໍເວົ້າວ່າ ເວລາກ່ອນຈະອອກວຽງໄຊມາໄດ້ມາວຽງຈັນ, ເຮົາຈະລົບລ້າງລະບອບລ່າເມືອງຂຶ້ນຂອງຈັກກະພັດອາເມລິກາ. ຂະບວນນັກສຶກສາ, ປັນຍາຊົນ ແລະ ຊັ້ນຄົນຕ່າງໆ ໄດ້ຕ້ອນຮັບທີ່ດື່ມດິນວັດໄຕ, ໂດຍມີເຈົ້າສຸວັນນະພູມາ ພ້ອມດ້ວຍຄະນະຜູ້ຕາງໜ້າແນວລາວຮັກຊາດປະຈຳຢູ່ວຽງຈັນອອກຕ້ອນຮັບ. ທ່ານໄດ້ຍ່າງກວດແຖວກອງກຽດຕິຍົດຂອງກຳລັງປະສົມ ແລະ ສຳຜັດມືນຳບັນດາທູດຂອງປະເທດຕ່າງໆທີ່ມາຕ້ອນຮັບ. ທີ່ຫຼວງພະບາງ ອັນເປັນບ້ານເກີດຂອງເພິ່ນ, ກໍໄດ້ມີໂອກາດຕ້ອນຮັບທ່ານສຸພານຸວົງ ພ້ອມດ້ວຍເຈົ້າສຸວັນນະພູມາ ໄດ້ຍ່າງຜ່ານທ່າມກາງຝູງຊົນທີ່ໄດ້ຫຼັ່ງໄຫຼກັນມາຕ້ອນຮັບຢູ່ໜ້າຫ້ອງການແຂວງຫຼວງພະບາງ. ທ່ານສຸພານຸວົງໄດ້ຖືເອົາເລີກງາມຍາມດີນີ້ ໂອ້ລົມຕໍ່ຂະບວນນັກຮຽນຮູ້ປັນຍາຊົນ, ນັກສຶກສາທີ່ມາຊຸມນຸມຕ້ອນຮັບຢ່າງອົບອຸ່ນ. ລຸກຂຶ້ນສາມັກຄີກັນ ປົກປັກຮັກສາສັນຕິພາບ ແຕ່ລະຄົນ ແຕ່ລະບ່ອນ ແຕ່ລະແຂວງ ແຕ່ລະເມືອງ ເສັ້ນທາງສັນຕິພາບ. ທ່ານໄດ້ກຳເອົາກາລະໂອກາດທີ່ຫາຍາກນີ້ ພົບປະກັບສີ່ອົງການຢູ່ແຂວງຫຼວງພະບາງ. ດ້ວຍສະພາບການສຸກງອມໃນພາກພື້ນອິນໂດຈີນ. ທີ່ສະໜາມຮົບພາກໃຕ້ຫວຽດນາມ, ກອງທະຫານປະຕິວັດໄດ້ບຸກໂຈມຕີຍຶດເຂົ້າທຳນຽບຂອງລັດຖະບານຮຸນໄຊງ່ອນ. ກຳປູເຈຍກໍໄດ້ຮັບການປົດປ່ອຍຢ່າງສົມບູນ. ໃນກາລະໂອກາດ 1000 ປີມີເທື່ອໜຶ່ງໄດ້ມາເຖິງແລ້ວ. ກະແສຟ້ອງຂອງຂະບວນລຸກຮືຂຶ້ນຂອງປະຊາຊົນລາວໃນທົ່ວປະເທດ ເປັນສັນຍານບອກວ່າ ເວລານາທີປະຫວັດສາດໄດ້ມາເຖິງແລ້ວ. ພາຍໃຕ້ການນຳພາອັນປີຊາສາມາດ, ກຳລັງປະຕິວັດໄດ້ຍຶດອຳນາດໃນທົ່ວປະເທດ ດ້ວຍການນຳໃຊ້ສາມບາດຄ້ອນຍຸດທະສາດ ໄດ້ຮັບການເຜີຍແຜ່ໄປຢ່າງໄວວາ. ກຳລັງປະກອບອາວຸດປະຕິວັດ, ກຳລັງມະຫາຊົນລຸກຮືຂຶ້ນ ແລະ ການແຍກຕົວອອກຂອງນາຍ ແລະ ພົນທະຫານຝ່າຍວຽງຈັນ. ການຍຶດອຳນາດການປົກຄອງທີ່ບໍ່ມີການນອງເລືອດ, ບໍ່ມີຄວາມເບີກບານມ່ວນຊື່ນໃດໆ ແລະ ບໍ່ມີຄວາມສຸກໃດຈະປຽບປຸນປານໄດ້.